ຂອງກຸ່ມຊະນະ. ກຳມະການໃຫ້ເລີ່ມເກມການແຂ່ງຂັນ ເປັນວາເລັນເຊຍເປັນຝ່າຍເຄຍບານກ່ອນ ໃຫ້ມາທີ່ໝາຍເລກ 7 ຄືນຫຼັງມາທີ່ໝາຍເລກ 4 ກັບຕັນທີມ ໃຫ້ອອກໄປທາງດ້ານຊ້າຍ ຕັດອອກມາທາງເບື້ອງຂວາ ໝາຍເລກ 7 ແນມເບິ່ງໝູ່ແລ້ວ ໃຫ້ເຂົ້າມາຄືນທີ່ໝາຍເລກ 4 ອອກໄປທາງດ້ານຊ້າຍ ບານຢູ່ທີ່ ອຸ້ຍ ລາກໄປ ພາດເຂົ້າມາ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ WAG ຍັງເຄຍໄດ້ ເຄຍຍາວຂຶ້ນມາ ອະນຸສັກເກັບບານໄດ້ຫຼືບໍ່? ຍັງເກັບບານບໍ່ໄດ້ ບານຢູ່ທີ່ໝາຍເລກ 4 ກັບຕັນທີມຂອງວາເລັນເຊຍ ໃຫ້ຄືນຫຼັງມາທີ່ຜູ້ຮັກສາປະຕູ ອອກໄປທາງດ້ານຊ້າຍ ລາກຍາວຂຶ້ນມາ ຍັງໄປບໍ່ໄດ້ ໃຫ້ມາທີ່ໝາຍເລກ 4 ກັບຕັນທີມເນາະ ຂອງວາເລັນເຊຍ ອອກໄປທາງດ້ານຂວາ ຈະໃຫ້ເຂົ້າໃນຫຼືບໍ່? ຍັງບໍ່ໃຫ້ ໂອ້ໂຫ ໄປເອງ ໝາຍເລກ 7 ຖືກໄປອັດອອກໄປຈາກໝາຍເລກ 3 ແລມໂບ້ ລົມໃຈຂຶ້ນມາ ກ້ວຍເຄຍຍາວຂຶ້ນມາ ແຕ່ບໍ່ມີໃຜ. ບານຢູ່ທີ່ຜູ້ຮັກສາປະຕູທາງດ້ານວາເລັນເຊຍ ໃຫ້ສັ້ນໆມາທີ່ໝາຍເລກ 4 ລາກເຂົ້າໃນ ລາກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ກ້ວຍ ໝາຍເລກ 13 ໃຫ້ອອກມາ ໝາຍເລກ 2 ໂທນເນາະ WAG ຍັງໄດ້ບານຢູ່ທີ່ອະນຸສັກ ອະນຸສັກຍິງໄກ ໂອ້ ເປັນບານອອກຫຼັງໄປ ຈະໂຍນຫຼືບໍ່? ຍັງໃຫ້ບໍ່ໄດ້ ຍັງຖ້າໝູ່ມາເອົາບານ ສຳລັບໝາຍເລກ 4 ຂອງວາເລັນເຊຍ ບານຢູ່ທີ່ພິກ ພິກ ຈະຍາດບານ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ນາຍ ນາຍທຸ່ມຍາວຂຶ້ນມາ ຈະໃຫ້ທາງກັບອະນຸສັກ ແຕ່ວ່າບານຢູ່ແດນກາງ WAG ຍັງຄອງບານໄດ້ຢູ່ ໃຫ້ອອກມາທີ່ອະນຸສັກ ປິກຊ້າຍ ໂອ້ໂຫ ແຮງເກີນໄປ ສະກໍຍັງ 0 ປະຕູຕໍ່ 0 WAG ພົບວາເລັນເຊຍຈາກເຈົ້າພາບ ທີມທີ່ວ່າເປັນແຊ້ມເນາະ ແຊ້ມເກົ່າໃນລາຍການນີ້ ແລ້ວກໍເປັນທີມທີ່ດີທີ່ສຸດຂອງລາຍການນີ້ກໍວ່າໄດ້ເນາະ. ບານຢູ່ທີ່ນາຍ ຕົບແລ່ນເຂົ້າມາ ທັນຫຼືບໍ່ລູກນີ້? ນາຍປາດເຂົ້າມາແຖວສອງ ໂອ້ຍ ສຳລັບໂທນ ອາດຈະຍິງໃສ່ເຕັມຕີນ ໄດ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງວາເລັນເຊຍ. ໂອ້ ໂອກາດທອງເນາະສຳລັບໂທນ ແຕ່ຍັງເຮັດບໍ່ໄດ້. ອັນນີ້ທີ່ໝາຍເລກ 4 ທາງວາເລັນເຊຍໃຫ້ງ່າຍໆມາ. ໂອ້ຍ ທາງດ້ານເບີ 7 ກຳມະການວ່າຈັ່ງໃດ? ຍັງບໍ່ວ່າຈັ່ງໃດ. ບານຢູ່ທີ່ແດນກາງ ເອົ້າ ໃຫ້ມາທີ່ໝາຍເລກ 6 ວາເລັນເຊຍ ເຂົ້າໃນ ໂທນຕັດບານໄດ້ ອອກໄປທາງດ້ານຊ້າຍ ມາທາງດ້ານຂວາ ຈັງຫວະກ້ວຍລາກໃສ່ ກ້ວຍລາກມາ ຍິງເອງເລີຍລູກນີ້. ໂອ້ໂຫ ຕິດເຊບຜູ້ຮັກສາປະຕູ ຜູ້ຮັກສາປະຕູວາເລັນເຊຍຍັງເຊບຊ່ອຍວາເລັນເຊຍໄດ້ເນາະ ສຳລັບໝາຍເລກ 1. ຈະໃຫ້ທີ່ອະນຸສັກ ແຕ່ຖືກເຄຍຂຶ້ນໄດ້. ຟຣີເຄຍຍາວຂຶ້ນມາ ແຕ່ບານຍັງຢູ່ທີ່ວາເລັນເຊຍ ໃຫ້ອອກມາທີ່ໝາຍເລກ 7 ໝາຍເລກ 7 ລາກເຂົ້າໃສ່ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ແຕ່ຍັງໄດ້ບານຢູ່. ບານທີ່ໝາຍເລກ 8 ຈະໃຫ້ຍາວ ທັນຫຼືບໍ່? ທັນ. ລູກນີ້ບານຢູ່ທີ່ໝາຍເລກ 7 ຂອງວາເລັນເຊຍ ຄືນຫຼັງມາທີ່ໝາຍເລກ 4 ຈະໃຫ້ມາທີ່ໝາຍເລກ 7 ອັນນີ້ໂທນນຳຄຸມກົດດັນເນາະ ຜູ້ຮັກສາປະຕູສາດຍາວຂຶ້ນໄປ ອາທິຟີ ອະນຸສັກ ມົງມາໃຫ້ທີ່ພິກ ພິກມາແລ້ວ ພິກຕົບຍາວ ຍິງໄດ້ຫຼືບໍ່ລູກນີ້? ພິກຍິງເອງ ໂອ້ຍ ຍັງບໍ່ເປັນປະຕູສຳລັບລູກນີ້. ຜູ້ຮັກສາປະຕູໃຫ້ສັ້ນໆມາທີ່ໝາຍເລກ 4 ລາກຍາວຂຶ້ນໄປ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 3 ໃຫ້ເຂົ້າກາງ ຄືນຫຼັງມາ ກັບຕັນທີມ ແງກຈັງຫວະໜຶ່ງ ບານຍັງຢູ່ທີ່ການຄອງບານຂອງວາເລັນເຊຍຢູ່. ອອກໄປທາງດ້ານຊ້າຍ ຈະຫັກເຂົ້າໃນ ໄປທີ່ໝາຍເລກ 8 ໄປໄດ້ຫຼືບໍ່ລູກນີ້? ຍັງໄປໄດ້. ໂອ້ຍ ຖືກບລັອກ ເຂົາເຂົ້າໄປຢູ່ໃນໃຈກາງຂອບເດີ່ນບໍ່ໄດ້. ມາທີ່ໝາຍເລກ 4 ກັບຕັນທີມ ຖືກອະນຸສັກ ມາທີ່ໝາຍເລກ 7 ວາເລັນເຊຍ ຄືນຫຼັງມາທີ່ຜູ້ຮັກສາປະຕູ ໝາຍເລກ 1 ໃຫ້ອອກມາທີ່ດ້ານຂວາ ໝາຍເລກ 7 WAG ກະບໍ່ເຂົ້າບານພວດເນາະ ເຄິ່ງກ່ອນ. ຕັ້ງຮັບ ແລະ ສວນກັບ ບານຢູ່ທີ່ໝາຍເລກ 8 ພິກ ໃຫ້ມາທີ່ແດນກາງ ໂທນ ໝາຍເລກ 2 ໂທນຍັງໄປໄດ້ຢູ່ ອອກໄປທາງດ້ານຂວາ ເປີດເຂົ້າມາໃນທີ່ອະນຸສັກ ໝາຍເລກ 10 ອະນຸສັກຍິງເອງ ຂ້າມຄານອອກໄປ ໃຫ້ສັ້ນໆໄປທີ່ເບື້ອງຊ້າຍ ໝາຍເລກ 3 ໃຫ້ມາທີ່ໝາຍເລກ 4 ກັບຕັນທີມ ຂຶ້ນໄປ ເຂົ້າກາງ ກັບຄືນຫຼັງມາ ໝາຍເລກ 4 ແນມ ໂອ້ໂຫ ຈະໃຫ້ໝາຍເລກ 7 ແຕ່ບໍ່ເຂົ້າໃຈກັນເນາະ. ບານຢູ່ທີ່ໝາຍເລກ 7 ກະຊາກໄປສອງຄົນ ມາທີ່ໝາຍເລກ 8 ໃຫ້ໜຶ່ງສອງ ໂອ້ ສວຍງາມລູກນີ້ ຈະຜ່ານ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ໄດ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງ WAG ໃຫ້ສັ້ນໆມາທີ່ນາຍ ໂອ້ຍ ນາຍໃຫ້ບານຍາກ ໝາຍເລກ 8 ຍ້າຍບານມາໄດ້ ແຍກຈັງຫວະໜຶ່ງ ເປີດເຂົ້າມາທີ່ໜ້າປະຕູ ຍິງ ໂອ້ຍ ເກືອບເປັນປະຕູຂອງວາເລັນເຊຍ ອອກຂ້າງໄປໜ້ອຍດຽວ. ຢູ່ທີ່ຜູ້ຫຼິ້ນຂອງວາເລັນເຊຍ ໝາຍເລກ 7 ເອົາບານລົງໄດ້ຫຼືບໍ່? ເອົາບານລົງບໍ່ໄດ້ ນາຍສາດຍາວຂຶ້ນມາ ມາຢູ່ທີ່ໝາຍເລກ 4 ກັບຕັນທີມຂອງວາເລັນເຊຍ ຄືນຫຼັງມາທີ່ຜູ້ຮັກສາປະຕູ ຄືນມາທີ່ໝາຍເລກ 4 ປ່ຽນອອກໄປທາງດ້ານຊ້າຍ ບານຢູ່ທີ່ພິກ ພິກມາໄດ້ຫຼືບໍ່? ພິກເປີດໄດ້ຫຼືບໍ່? ໂອ້ໂຫ ອອກຂ້າງໄປ ມາທີ່ໝາຍເລກ 4 ວາເລັນເຊຍ ກັບຕັນທີມ ໃຫ້ອອກມາທາງດ້ານຊ້າຍ ໝາຍເລກ 7 ຕົບເຂົ້າໃນ ໃຫ້ອອກໄປທາງດ້ານຊ້າຍ ໜຶ່ງສອງ ໄດ້ປະຕູຫຼືບໍ່? ຍິງ ໂອ້ຍ ເກືອບເປັນປະຕູເນາະ ສຳລັບວາເລັນເຊຍ ຈາກການຍິງຂອງໝາຍເລກ 7 ໂອ້ໂຫ ບູດຽວໄປເລີຍເນາະ. ກຳມະການເປົ່າຫວີດຈົບເກມເຄິ່ງເວລາທີໜຶ່ງ ໃຫ້ມາທີ່ໂທນ ໂທນ ໂອ້ຍ ຈະໃຫ້ກັບອະນຸສັກ ແຕ່ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ. ຕອນນີ້ບານຢູ່ທີ່ແດນກາງ ໃຫ້ມາ ໂອ້ຍ ໜຶ່ງສອງ ແຕ່ຖືກສະກັດໄວ້ໄດ້ ແຕ່ຍັງໄດ້ຢູ່ ວາເລັນເຊຍ ໝາຍເລກ 10 ໄປຍາວຂຶ້ນໄປສຳລັບກ້ວຍ. ຕອນນີ້ອະນຸສັກໄດ້ບານ ຫູດໄປດຽວເລີຍ. ຕອນນີ້ອະນຸສັກມີປະຕູເກີດຂຶ້ນຫຼືບໍ່? ອະນຸສັກຍິງເປັນປະຕູ ໂອ້ໂຫ WAG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ ໂອ້ ຈາກການລາກໄປດຽວເລີຍເນາະ ຈາກການລາກໄປຍິງຜູ້ດຽວເລີຍ ສອງຄົນເອົາບໍ່ຢູ່ເນາະ ສຳລັບຜູ້ຫຼິ້ນຂອງວາເລັນເຊຍ. ບອກແລ້ວ ປ່ຽນໂກນປຸບໄດ້ເລີຍ. ມາຢູ່ທີ່ແດນກາງຂອງວາເລັນເຊຍ ໃຫ້ມາທີ່ໝາຍເລກ 10 ມີກຳລັງໃຈແລ້ວບັດນີ້ ຂໍອີກສອງລູກເນາະ ຈັບເຂົາບໍ່ຢູ່ ໂຄດໂຫດນະ ມັນຫຼິ້ນເຊົ້ານະ ເຈີເຮົາແລ້ວມັນຢ້ານ. ໃຫ້ມາທີ່ແດນກາງ ມາຢູ່ທີ່ໂທນ ໃຫ້ຂຶ້ນຫຼັງມາ ພິກສາດຍາວຂຶ້ນໄປ ຂໍອະໄພເນາະ ຟຣີເນາະ. ມາຢູ່ທີ່ໂທນ ຈັບບານໄດ້ ມາທີ່ອະນຸສັກ ມາໃຫ້ທີ່ໂທນ ໂທນໝາຍເລກ 2 ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບ WAG ຈັງຫວະນີ້ອະນຸສັກແນ່ນອນແລ້ວເນາະ. ໂກນຖືວ່າໃຫຍ່ເຕີບເນາະ ກວ້າງເນາະ ສຳລັບໂກນ ອາດຈະເປັນເຫຼື້ອມຕາທາງດ້ານຜູ້ຮັກສາປະຕູອີກດ້ວຍ. ອະນຸສັກຍິງເຂົ້າໄປລູກນີ້ ໂອ້ໂຫ ຕິດເຊບຜູ້ຮັກສາປະຕູ ຍັງເຊບໄດ້. ວາເລັນເຊຍ ໃຫ້ສັ້ນໆມາທີ່ເບື້ອງຊ້າຍ. ບໍ່ປະໝາດເດີ ບໍ່ຕ້ອງອອກຈາກໂກນ ເຂົ້າໃຈບໍ່? ອອກໄປ ປ່ຽນແກນໄປທີ່ເບື້ອງຂວາ ໃຫ້ກັບຄືນມາທີ່ໝາຍເລກ 10 ເຂົ້າກາງໄປ ຕັດບານໄດ້ແລ້ວ ອະນຸສັກຕັດບານໄດ້ ອະນຸສັກຍິງເອງຫຼືບໍ່ລູກນີ້? ຍິງເອງລູກນີ້ ໂອ້ 2 ປະຕູຕໍ່ 0 ໂອ້ໂຫ WAG ຂຶ້ນນຳວາເລັນເຊຍໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ຍັງບໍ່ຮອດ 5 ນາທີ ເພາະວ່າເຮົາເຕະພຽງແຕ່ 12 ນາທີ. ມາຢູ່ທີ່ຜູ້ຫຼິ້ນວາເລັນເຊຍ ໝາຍເລກ 5 ໃຫ້ອອກໄປທາງດ້ານຂວາ ສູງຍາວໃຫຍ່ເນາະ ສຳລັບຜູ້ຫຼິ້ນຂອງວາເລັນເຊຍ. ໂອ້ ລາກຍາວຂຶ້ນມາຜູ້ດຽວ ໃຫ້ມາທີ່ໝາຍເລກ 12 ໝາຍເລກ 12 ໃຫ້ຂຶ້ນໜ້າມາ ໂອ້ຍ ຕັດສິນໃຈຍິງເອງ ແຕ່ຍິງບໍ່ດີ. ມາຢູ່ທີ່ຜູ້ຫຼິ້ນວາເລັນເຊຍ ຂຶ້ນເກມບໍ່ໄດ້ເລີຍເນາະ ສຳລັບວາເລັນເຊຍ ໃຫ້ອອກໄປທາງດ້ານຂວາ ເຕະຍາວຂຶ້ນມາ ບານຢູ່ທີ່ແດນກາງ ໂອ້ ຕາມບໍ່ທັນ ຈັງຫວະໜຶ່ງ ເຂົ້າມາຍິງ ໂອ້ ເປັນປະຕູ. ເຫຼືອປະມານບໍ່ຮອດ 2 ນາທີເນາະ ເປີດໜ້າຂຶ້ນມາ ບານຢູ່ທີ່ແລມໂບ້. ຈະໃຫ້ເປັນບານອອກຫຼັງໄປ ເປັນບານເຕະມຸມ ໂອກາດສຸດທ້າຍເນາະ ເປັນບານເຕະມຸມຂອງ WAG. ຕອນນີ້ຢູ່ພີ້ແມ່ນ 18 ໂມງເຄິ່ງເນາະ 18 ໂມງ 30 ຢູ່ພີ້. ເອົາມາເບິ່ງເຕະມຸມລູກນີ້ ປັດອອກໄປໄດ້ ຜູ້ສາຍິງອີກ ລູກຍັງເຊບ ຜູ້ສາປະຕູທາງດ້ານວາເລັນເຊຍ ຍັງເຊບຊ່ອຍວາເລັນເຊຍ ຍັງບໍ່ເສຍອີກປະຕູທີສາມເນາະ. ກຳມະການເລັ່ງແລ້ວເນາະ. ທຸ່ມຍາວຂຶ້ນມາ ອະນຸສັກຈະຫວດບາດດຽວ ແຕ່ຖືກຈິ້ມໄປກ່ອນ. ບານຢູ່ທີ່ຜູ້ຫຼິ້ນວາເລັນເຊຍ ອະນຸສັກຍາວມາເດີ ກຳມະການໃຫ້ເປັນບານຟາວກັບ WAG. ມາເບິ່ງຟຣີຄິກລູກນີ້ ຈະມີປະຕູເກີດຂຶ້ນຫຼືບໍ່? ອະນຸສັກເປີດຍາວເຂົ້າໄປ ເຂົ້າມືຜູ້ຮັກສາປະຕູ. ເຕະຍາວຂຶ້ນມາ ກຳມະການຍັງບໍ່ວ່າຈັ່ງໃດ ເປັນບານອອກຫຼັງໄປ. ບານຢູ່ທີ່ຟຣີ ເປີດຍາວຂຶ້ນມາ ກ້ວຍເຄຍຍາວຂຶ້ນໄປ. ວ່າຈັ່ງໃດເນາະກຳມະການນີ້ ຄືຍັງບໍ່ເປົ່າ. ເວລາໝົດ ເວລາເນາະ ເວລາໝົດຄືບໍ່ເປົ່າ. ກຳມະການເປົ່າຫວີດຈົບເກມການແຂ່ງຂັນ ຜົນປາກົດວ່າ WAG ເອົາຊະນະທີມຈາກເຈົ້າພາບວາເລັນເຊຍໄປ 2 ປະຕູຕໍ່ 1.